ສະບາຍດີ. ກ່ອນອື່ນກໍຂໍສະແດງຄວາມນັບຖືອາຈານ ແລະ ຮັກແພງບັນດານັກສຶກສາເບິດທຸກຄົນໃນຫ້ອງນີ້. ເຊິ່ງມື້ນີ້ຂ້າພະເຈົ້າທັງສອງ ໄທວ່າ ພ້ອມດ້ວຍ ຈະມານຳສະເໜີກ່ຽວກັບອຸປະກອນໃນການທົດລອງ ເຊິ່ງທົດລອງກ່ຽວກັບແສງ. ເຊິ່ງໃນນີ້ພວກເຮົາຈະມີທໍ່ສອງທໍ່ ແລ້ວຈະມີແວ່ນ ຫຼືວ່າແລ່ນຊູມແສງສອງອັນ ທີ່ເຮົາຈະສ່ອງເບິ່ງວັດຖຸທີ່ຢູ່ຫ່າງໄກ ໂດຍທີ່ວ່າເຮົາຈະສາມາດປັບ ຫຼືວ່າເຫັນວ່າວັດຖຸນັ້ນ ໂດຍທີ່ເຮົາຕ້ອງການ ຫຼືວ່າຈະເຫັນນ້ອຍ ຫຼືວ່າໃຫຍ່ນັ້ນ ແມ່ນຂຶ້ນກັບທີ່ເຮົາຈະໃຊ້ກ້ອງອັນນີ້ສ່ອງ. ເຊິ່ງວ່າໃນກໍລະນີນີ້ແມ່ນເຮົາຈະສ່ອງເບິ່ງກ່ຽວກັບວັດຖຸຢູ່ທາງໄກ. ເມື່ອເຮົາສ່ອງເບິ່ງວັດຖຸ ເຮົາຈະສາມາດເຫັນວ່າ ເມື່ອເຮົາດຶງທໍ່ຕົວນີ້ໃຫ້ຍາວຂຶ້ນ ແມ່ນເຮົາຈະສາມາດເຫັນຮູບຕົວນັ້ນໃຫຍ່ຂຶ້ນເລື້ອຍໆ ແລະ ເມື່ອເຮົາຊຸດເຂົ້າ ມັນຈະເຫັນຮູບຂອງມັນນ້ອຍລົງ ຕາມທີ່ການປ່ຽນແປງຂອງແສງ. ເຊິ່ງເປັນແນວໃດນັ້ນ ພວກເຮົາຈະໄປເບິ່ງປາກົດການທີ່ຕາມທິດສະດີ. ເຊິ່ງເຮົາຈະມີຢູ່ໃນສາມກໍລະນີ ກໍຄືວ່າ ກໍລະນີທີໜຶ່ງແມ່ນວັດຖຸ ອັນນີ້ແມ່ນແລ່ນອັນທີໜຶ່ງ ແລ້ວຕົວນີ້ເປັນແລ່ນທີສອງ ອັນນີ້ເປັນວັດຖຸ. ເມື່ອວັດຖຸຕົວນີ້ ກໍລະນີທີໜຶ່ງແມ່ນວັດຖຸເກີດຮູບຢູ່ໃນໄລຍະຊູມແຕ່ F2 ຫາ O2 ເຊິ່ງໃນກໍລະນີນີ້ແມ່ນເຮົາຈະເຫັນວ່າຮູບຕົວນີ້ຈະເປັນວັດຖຸໃຫ້ແກ່ແລ່ນອັນທີສອງນີ້. ເມື່ອເກີດອັນນີ້ ເມື່ອວັດຖຸຢູ່ໃນໄລຍະ O ນີ້ F ຫາ O2 ນີ້ ຮູບຂອງມັນຈະປິ່ນ ຮູບທີ່ເກີດຂຶ້ນມາຈາກໄດ້ A ຂີດ A2 ຂີດ ແລະ B2 ຂີດ ປິ່ນກັບວັດຖຸ ໂດຍທີ່ວ່າທຽບກັບເຮົາເບິ່ງເຫັນຕາເປົ່າ. ແລະ ກໍລະນີນີ້ ເມື່ອເຮົາຍ້າຍແລ່ນຕົວທີສອງເຂົ້າມາໝໍ້ເທົ່າໃດ ແມ່ນຮູບຂອງມັນຈະນ້ອຍລົງເທົ່ານັ້ນ. ນັ້ນກໍຄືວ່າຕົວນີ້ ຖ້າເຮົາຍ້າຍເຂົ້າມາໝໍ້ ແມ່ນເຮົາຈະເຫັນວ່າຮູບຕົວນີ້ນ້ອຍລົງ. ເມື່ອເຮົາຍ້າຍອອກໄປໄກ ຈະເຫັນວ່າຮູບຕົວນີ້ໃຫຍ່ຂຶ້ນ. ແລະ ກໍລະນີທີສອງ ແມ່ນກໍຄື ເກີດວັດຖຸຕົວນີ້ເກີດຮູບຢູ່ຈາກເຕັມກັບຈຸດສຸມ F2 ເຮົາຈະເຫັນວ່າຈະເກີດຮູບຢູ່ອາສົງໄຂ. ເຊິ່ງກໍລະນີນີ້ແມ່ນເຮົາຈະໄດ້ພຽງແຕ່ສຶກສາແຕ່ກໍລະນີດຽວ ໂດຍທີ່ວ່າເຮົາຈະບໍ່ໄດ້ສຶກສາວ່າຈະເຄື່ອນຍ້າຍຂອງຮູບຕົວນີ້. ເຊິ່ງກໍລະນີນີ້ມັນຈະເກີດຢູ່ອາສົງໄຂ. ແລະ ກໍລະນີທີສາມແມ່ນວັດຖຸເກີດຮູບຢູ່ໃນໄລຍະຢູ່ນອກຂອງ F2 ກໍຄືວ່າຮູບອັນທີໜຶ່ງຂອງແລ່ນອັນທີໜຶ່ງຈະເປັນວັດຖຸອັນທີໜຶ່ງໃຫ້ແກ່ແລ່ນອັນທີສອງ. ເຊິ່ງວ່າກໍລະນີນີ້ແມ່ນເຮົາຈະເຫັນວ່າຮູບທີ່ເກີດຂຶ້ນນີ້ຈະມີລວງດຽວກັນກັບວັດຖຸທີ່ເຮົາເບິ່ງເຫັນດ້ວຍຕາເປົ່າ. ເຊິ່ງກໍລະນີນີ້ ຖ້າວ່າເຮົາເຄື່ອນຍ້າຍວັດຖຸແລ່ນອັນທີສອງເຂົ້າມາຫາແລ່ນອັນທີໜຶ່ງ ໝໍ້ເທົ່າໃດ ແມ່ນເຮົາຈະເຫັນວ່າຮູບອັນນັ້ນຈະເພີ່ມຂຶ້ນໃຫຍ່ຂຶ້ນເລື້ອຍໆ. ໂດຍທີ່ວ່າສົມມຸດວ່າຖ້າເຮົາຍ້າຍຕົວນີ້ມາວັດຖຸໝໍ້ໜ້ອຍໜຶ່ງ ເຮົາຈະສາມາດເຫັນວ່າຮູບທີ່ເກີດຂຶ້ນມາຈະໃຫຍ່ຂຶ້ນ. ນັ້ນສະແດງວ່າກໍລະນີນີ້ແມ່ນເຮົາເຄື່ອນຍ້າຍເຂົ້າມາ ເຮົາຈະເຫັນຮູບໃຫຍ່ ແລະ ກໍລະນີທີໜຶ່ງແມ່ນຖ້າເຮົາເຄື່ອນຍ້າຍເຂົ້າມາ ເຮົາຈະເຫັນຮູບນ້ອຍລົງ. ຂໍຂອບໃຈ.